ນີ້ໆ ພີ້ ເບິ່ງກ້ອງ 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 ເບິ່ງກ້ອງ. ມັນຊິດື້ ຂີ້ດື້ ຂີ້ດື້. ນີ້ເຫັນບໍ່? ດົນໆນະ ອັບເດດໃຫ້ທຸກຄົນໄດ້ເບິ່ງກັນເນາະ. ມັນກໍ ຄວາມດື້ຂອງມັນກໍຢູ່ຄືເກົ່າ. ຢ່າງທີ່ບອກໄປເນາະ ຊ່ວງນີ້ກໍຈະເປັນຊ່ວງທີ່ແບບວ່າ ມີວຽກມີການແມ່ນຫຍັງຫັ້ນນະ ເຮັດເຮືອນເນາະ ຄາເຮັດເຮືອນ ແລ້ວກໍເລີຍບໍ່ທັນໄດ້ໄປຖ່າຍຄລິບ. ມັນກັດໄມ ແປັບໜຶ່ງເນາະ ແປງໄມແປັບໜຶ່ງ. ອາໂລ ຄືຕາມທຳມະຊາດຂອງລິງເນາະ ຄ່ອນຂ້າງ ຖ້າທຽບກັບພວກໝານີ້ ໝາໂຕຂີ້ໆນີ້ເນາະ ຕອນມັນຊ່ຳນີ້ເນາະ ມັນຊ່ຳກຳປັ້ນຊື່ໆເດ້ໂຕໝາເນາະ ແຕ່ວ່າຕອນນີ້ໃຫຍ່ເຫຼືອໂຕລິງລະ ເຫັນບໍ່? ເອົາມາພີ້ ມາພີ້ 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 ເອົາໄວ້. ອັນນີ້ບຸນລອດນີ້ເປັນອ້າຍເດີ ນັ້ນເປັນນ້ອງເນາະ ນ້ອງ ເປັນນ້ອງ. ມື້ນີ້ຄົນບໍ່ຄົບ ແລ້ວກະ ອັນນັ້ນກະເບື້ອງບໍ່ພໍເນາະ ກໍເລີຍວ່າໄດ້ຢຸດໄປ. ຄືເຮືອນຕາກ້ອງ ກະວ່າປີນີ້ເນາະ ຫຼັງຈາກທີ່ເຮົາມຸງຫຼັງຄາແມ່ນຫຍັງແລ້ວ ແລ້ວກໍເຮົາກໍຊິໄດ້ໂຈະໄວ້ເນາະ ດິນບລັອກ ດິນແມ່ນຫຍັງກໍ່ນີ້ ນີ້ຍັງບໍ່ມີເທື່ອ ຍັງບໍ່ມີງົບເທື່ອ ອາດຈະແມ່ນປີໜ້າພຸ້ນເນາະ. ຄືມັນ ຊາວບ້ານເຂົາແບບວ່າ ຈຸເອີຍ ເຂົາບໍ່ໄດ້ມີງານປະຈຳອີ່ຫຍັງນະ ສ່ວນຫຼາຍກໍເຮັດໄຮ່ເຮັດສວນນັ້ນແຫຼະ ຂາຍເຂົ້າສານ ຂາຍເຂົ້າເປືອກໄດ້ເທົ່າໃດແລ້ວກໍຕາມນັ້ນເນາະ ມັນບໍ່ໄດ້ມີລາຍໄດ້ແບບວ່າທຸກເດືອນ ທຸກເດືອນບໍ່ມີເດ້. ຈະມີລະດູໜຶ່ງ ປີໜຶ່ງ ປີໜຶ່ງມີເທື່ອໜຶ່ງເນາະ ຄືເຂົາຂາຍເຂົ້າເນາະ ເອົາເງິນຕົວນັ້ນແຫຼະມາຊື້ກະເບື້ອງເນາະ ມາມຸງ ປະມານປີໜ້າ ແລ້ວກໍກໍ່ນີ້ຫຼາຍໆປີ ເພາະວ່າເຮືອນອັນ ແມ່ນຫຍັງກໍ ໂຕອັນ ທັງລົມມັນນະ ໄມ້ທັງລົມມັນຫັກເນາະ ເນື່ອງຈາກວ່າເຂົາຍົກເຂົ້າເປືອກໃສ່ເປັນ 4-5 ໂຕນ ໃສ່ໃນຫັ້ນນະ ກໍເລີຍວ່າມັນນ້ຳໜັກຫັກ ມັນຮັບນ້ຳໜັກບໍ່ໄດ້ ແລ້ວກໍມັນຫັກລົງເນາະ ກໍເລີຍວ່າຕ້ອງໄດ້ແປງ ປ່ຽນໄວໆ ເລັ່ງເນາະ ຕອນນີ້ຕ້ອງຫາເງິນຫາທອງກ່ອນ. ນີ້ ມັກສິ່ງໜຶ່ງ ຂໍແບບວ່າການໄດ້ກັບມາຢູ່ບ້ານກໍແບບນີ້ເນາະ ຄືເວລາມີແມ່ນຫຍັງກໍເຮົາສາມາດຊ່ວຍເຫຼືອກັນເນາະ ເວລາຂ້ອຍໄປຊື້ຊີ້ນໝູຢູ່ຕະຫຼາດມາໂລໜຶ່ງ ກໍເຮົາສາມາດກິນນຳກັນ ທັງພີ່ທັງນ້ອງຫຼາຍໆຄົນນະ ກິນຮ່ວມກັນແບບນີ້ນະ ມັນກໍເປັນຄວາມສຸກອີກແບບໜຶ່ງຂອງຄົນເຮົາເນາະ. ນີ້ ຄືຕ້ອງບອກວ່າ ເຮົາ ຂ້ອຍ ຫຼາຍໆຄລິບຂ້ອຍບອກນະວ່າ ຂ້ອຍນີ້ເກີດຢູ່ນີ້ແບບນີ້ ຢູ່ບ້ານນອກແບບນີ້ ແຕ່ວ່າແບບວ່າ ເຮົາບໍ່ໄດ້ໃຊ້ຊີວິດຮ່ວມກັນແບບນີ້ນະ ຫາກໍໄດ້ກັບມາຊ່ວງ 2-3 ປີນີ້ກໍ ມັນກໍ ໂອ້ເນາະ ຖ້າບໍ່ຈຳເປັນແທ້ໆ ກໍບໍ່ຢາກພາກຈາກຄອບຄົວແມ່ນຫຍັງໄປນະ ເຮົາຢາກຢູ່ແບບວ່າຄົບໜ້າຄົບຕາແບບນີ້ ຄືລືມບອກເນາະ ຄອບຄົວຂ້ອຍມີນຳກັນຫ້າຄົນເດີ ຫ້າຄົນ ແຕ່ວ່າຕອນນີ້ກໍສີ່ຄົນກໍຢູ່ນຳກັນເນາະ ອ້າຍນ້ອງ ແຕ່ວ່າມີນ້ອງສາວຫຼ້າ ນ້ອງສາວ ບໍ່ແມ່ນ ນ້ອງສາວຜູ້ໜຶ່ງເນາະ ນ້ອງສາວຜູ້ຖັດຂ້ອຍໄປນີ້ຢູ່ຈີນເດີ ເອົາຜົວຢູ່ຈີນເນາະ. ຊ່ວງນີ້ກໍເປັນຊ່ວງໂຄວິດ ແລ້ວກໍບໍ່ສາມາດກັບມາໄດ້ ເລີຍວ່າຕ້ອງໄດ້ຢູ່ແບບນີ້ໄປກ່ອນ. ເນາະ ອັບເດດເລື່ອງລາວຊີວິດບ້ານໆເນາະ ຕາມ 4-5 ມື້ກໍມາອັບເດດໃຫ້ທຸກຄົນໄດ້ເບິ່ງກັນວ່າໃຊ້ຊີວິດແບບໃດເນາະ ໃຫ້ທຸກຄົນ ໃຫ້ FC ທັງຫຼາຍເນາະ ໄດ້ຮັບໄດ້ຊົມນຳກັນ ໂດຍສະເພາະແມ່ນເຈົ້າບຸນລອດ. ມາພີ້ ມາພີ້ ມາພີ້ໄວ້ ມາໄວ້. ເຫັນບໍ່ ດິນບລັອກໂຕທີ່ຂ້ອຍປະຫັ້ນນະ ນີ້ຈະໄປເຮັດຢູ່ອັນນັ້ນເນາະ ບ້ານສວນເດີ ມີຊື້ດິນບລັອກ ຊື້ກະເບື້ອງໄວ້ລຽບຮ້ອຍ ເຮົາລໍຖ້າແຕ່ໂຕນີ້ເນາະ ເຮັດຫຼັງຄາໂຕນີ້ຂອງອັນຕາກ້ອງແລ້ວ ແລ້ວກໍເຮົາກໍຊິໄດ້ໄປຖາງໄຮ່ຖາງສວນກ່ອນ ແລ້ວຫຼັງຈາກທີ່ເຜົາແລ້ວ ປະມານຊ່ວງເດືອນ 3 ເດືອນ 4 ນີ້ແຫຼະເນາະ ເຮົາຈະໄດ້ສ້າງບ້ານກັນ ບ້ານສວນເນາະ ບ້ານສວນທີ່ຂ້ອຍຖ່າຍໃຫ້ທຸກຄົນໄດ້ເບິ່ງປະຈຳໆຫັ້ນນະ. ຊື້ກະເບື້ອງໄວ້ແລ້ວ ກະເບື້ອງກໍບໍ່ແມ່ນສີອັນນີ້ ສີຂາວ. ຕິດຕາມກັນໄປເລື້ອຍໆເດີທຸກຄົນເດີ.